ກາບສະບາຍດີພໍ່ແມ່ພີ່ນ້ອງສູ່ຄູ່ສູ່ຄົນເນາະ. ມື້ນີ້ບ່າວສັກກະຊິໄດ້ພາບ່າວນີ ຫຼືວ່າພີ່ອ້າຍເນາະ ພາເພິ່ນໄປຫາໝໍເນາະ ເພາະວ່າເພິ່ນເປັນແຕ່ມື້ນັ້ນ ກະເຮົາກຳລັງວ່າໄຄແດ່ ແຕ່ລະຊິໄປເຊັກເບິ່ງສະໝອງເພິ່ນເນາະ ວ່າຊິເປັນຈັ່ງໃດເນາະ ເພິ່ນຢາກເປັນລອຍເປັນຫຍັງ ເຮົາກໍເລີຍຊິພາເພິ່ນໄປຫາໝໍຢູ່ປາກຊ່ອງເນາະ ມື້ນີ້ເນາະ. ຖ້າໄປເບິ່ງນຳກັນເນາະທຸກຄົນ ວ່າຊິເປັນຈັ່ງໃດ. ໄປ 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 ແລ້ວເບິດແລ້ວບໍ່? ນີ້ ຊິພາພີ່ອ້າຍໄປຫາໝໍມື້ນີ້ກໍໄດ້ ເພິ່ນບໍ່ສະບາຍເນາະ ແຕ່ເພິ່ນຂຶ້ນລົດແລ້ວ ເພິ່ນຂຶ້ນລົດແລ້ວຕອນນີ້. ໄປ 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 ສວຍແຫຼະ ເພື່ອຊິພາໄປຫາໝໍ ເພື່ອບໍ່ແມ່ນງ່າຍໆເດ້ ເຂົ້າໄປ ເພື່ອທາງກັບເປື້ອນເປີເນາະ ເພື່ອຊິໄປຮອດ. ໄປ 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 ກຳລັງຊິອອກແຕ່ບ້ານເນາະ ເພາະວ່າໄປກະຝົນກະຕົກລິນເບິດມື້ເນາະ ແຕ່ລະມື້ນະ ຝົນຕົກລິນແຕ່ລະມື້ນະ ໄປກະເປື້ອນແດ່ ແລະທາງກະໄດ້ ເພື່ອຊິຮອດກະຫຼາຍຊົ່ວໂມງເນາະທຸກຄົນເນາະ. ໄປ ຖ້າໄປເບິ່ງຮັບຊົມນຳກັນ. ນີ້ມາຮອດເຄິ່ງທາງແລ້ວເດີ ບໍ່ທັນເຄິ່ງເນາະ ເວົ້າຜິດ ບໍ່ທັນເຄິ່ງທາງຊ້ຳນີ້. ທາງນະ ບາງທີໄປນະ ຄ່ອຍໄປເນາະ ບໍ່ແມ່ນຫ້ອຍໄຕ່ໄປ ມັນຊິຮອດຈັກເທື່ອບໍ່ປາກຊ່ອງ ບໍ່ແມ່ນມັນເປັນ 5 ຊົ່ວໂມງເພື່ອຮອດ. ທາງເປື້ອນຫຼາຍເນາະທຸກຄົນເນາະ. ນີ້ເບິ່ງເອົາ ນີ້ທາງບ້ານນອກນີ້ ທາງບ້ານນອກຄອກນາເນາະ ເປື້ອນຫຼາຍ ເບິ່ງກວ່າພຸ້ນ ເປັນຂີ້ຕົມຂີ້ໂມະເນາະ ພຸ້ນ ພຸ້ນ ໂອ້ໂທ້ ລົດເຮົາກໍຄ່ອຍແລ່ນໄປ ເພາະວ່າແລ່ນໄວບໍ່ໄດ້ເນາະ ມັນທາງເປື້ອນ ເປື້ອນຫຼາຍ ເປື້ອນຫຼາຍ. ທາງຂຶ້ນໃນເມືອງພຸ້ນແຫຼະນີ້ ຂຶ້ນປາກຊ່ອງ. ຂະໜາດວ່າທາງຊິຂຶ້ນໃນເມືອງກໍຍັງວ່າເປື້ອນຂະໜາດນີ້ ເພື່ອໄປຮອດພຸ້ນຈັກຊິສ່ຳໃດເນາະ. ນີ້ກຳລັງເລີ່ມຕົ້ນອອກມາ ບໍ່ໄກປານໃດພຸ້ນ ເປື້ອນຫຼາຍອີ່ຫຼີເນາະ. ໂອ້ ຂີ້ຕົມຂີ້ໂພງທີ່ລາວຄອຍ ນີ້ລາວປົບເລີຍ ນີ້ລາວປົບ ຢຽບແລ້ວ ລາວຢ້ານຂີ້ຕົມໂພງໃສ່ເນາະ. ຈັກໜ້ອຍຮອດຂົວນີ້ແຮງກໍຊິເປື້ອນມາຈັກໜ້ອຍນີ້ ຈັກ ເພື່ອຮອດຂົວ ບໍ່ວ່າຂົວນະຊິບໍ່ເປື້ອນເດ້ ຊິເປື້ອນ ຊິເປື້ອນວ່ານີ້ ມາທາງໂຄ້ງ ບໍ່ໄດ້ໄປທາງ ແນ່ເນາະ ເພາະວ່າມາຍາມນີ້ເນາະ ເຮົາກໍມາແບບຈຳເປັນເນາະ ຊິໄປຫາໝໍເນາະທຸກຄົນເນາະ. ຖ້າວ່າບໍ່ຈຳເປັນ ບ່າວສັກກໍບໍ່ໄປດອກ ອັນນີ້ຈຳເປັນເນາະທຸກຄົນເນາະ. ໄປບໍ່ຖືກລ່ອງອີກເດ້ ເດ້ນີ້ນະ ນະ ນະ ຂະໜາດ ຂະໜາດລົດໃຫຍ່ກໍຍັງມື່ນ ໂອ້ ທາງອີກດອກ. ແກ່ງລ້ອມໄປແຖວຂ້າງນີ້ ເບິ່ງນຳແດ່ ມັນເປື້ອນສ່ຳໃດກໍໄດ້ ພຸ້ນ ໂອ້ ທາງເນາະ ເປື້ອນແຮງ. ເປື້ອນ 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 ທາງບ້ານນອກບ້ານນາເນາະ ເຖິງປານໃດເດ້ ຊິໄດ້ທາງປູຢາງປູປູນຄືໝູ່ເຂົານີ້ ແຖວນີ້ນະ ຍັງເຫິງເລີຍ ຄວາມຈະເລີນຍັງໄກ ບ້ານເຮົາ. ໂອ້ ນີ້ກຳລັງຊິລົງຂົວ ຂົວໃສ? ຂົວນາໂມງເນາະ ກຳລັງ ໄປທາງພີ້ບໍ່? ແມ່ນ ຊິອອກໄປທາງພີ້ບ້ານ ອັນນີ້ຈັ່ງຊິເຂົ້າທາງດຳເນາະ ເພື່ອຊິຮອດທາງດຳນີ້ກະຍັງໄກເຕີບເດ້ພີ່ນ້ອງເອີຍ. ພື່ອຊິຮອດເປັນຊົ່ວໂມງສອງຊົ່ວໂມງ. ທາງລົດກໍຄືເຫັນນີ້ລະ ເປື້ອນແຮງຫຼາຍ ຄ່ອຍໄປເນາະ ເພາະວ່າເຮົາແລ່ນໄວບໍ່ໄດ້ ມັນທາງຂີ້ຕົມ. ຝົນກໍຕົກຄືກັນ ໄປມົນຂີ້ຕົມໄປ ຝົນກໍລິນໃສ່ຄືກັນເນາະທຸກຄົນ. ກຳລັງຊິເຂົ້າຂົວ ຂົວຫ້ວຍໂມງ. ນ້ຳຫຼາຍສ່ຳໃດເນາະ. ເຂົ້າມາເດ້. ນ້ຳຫ້ວຍໃຫຍ່ເນາະ. ດຽວຄືຫຼັງເຫັນເບະ ກຳລັງມາຮອດທາງດຳເນາະທຸກຄົນເນາະ. ທາງເພື່ອຊິມາຮອດ ລູກສາວນະ ທາງດຳນະບໍ່ແມ່ນງ່າຍເລີຍ ຂີ້ຕົມເປື້ອນເປື້ອນ. ທີ່ມາຮອດນີ້ເປັນທາງຈົນໝຸ່ນ ມັນມົວຫັ້ນ ຊິໄປທາງໃດ? ທາງດຳກໍຍັງແຕກແຕນເບິດເນາະທຸກຄົນ. ປີບ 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 ມາລຸກຊຸກຊິກ. ໂອ້ຍ ແມ່ນທາງດຳບໍ່ພີ່ນ້ອງ? ຝົນຕົກ ທາງຫຍັງລະ? ທາງດຳມັນຫາກໂກນ ມັນລົດໃຫຍ່ເຂົາກັດໄປຫຼາຍ. ທາງແຕກແຕນເບິດເນາະທຸກຄົນເນາະ. ຝົນຕົກກະດອກກະເດຍປີນີ້. ກຳລັງມາຮອດທາງດຳ ຊິເຂົ້າປາກຊ່ອງບາດນີ້. ທາງນີ້ກໍເປື້ອນເລີຍນະ. ປາກຊ່ອງ ປາກຊ່ອງ. ເຖິງແລ້ວ ຄືວ່າໃກ້ຢູ່. ເພື່ອຊິຮອດປາກຊ່ອງກໍເປັນເທົ່າໃດຊົ່ວໂມງ ທາງເປື້ອນແຮງ. ໄປ ບາດນີ້ພຸ້ນລະ ດຽວໄປຮອດອີກ ຊິຖ່າຍໃຫ້ເບິ່ງອີກເທື່ອໜຶ່ງເນາະ. ມາຮອດມາເຖິງໂຮງໝໍແລ້ວທຸກຄົນ ມາຮອດຄລີນິກບໍ່? ເປັນຄລີນິກບໍ່? ພາເພິ່ນມາກວດ ເພິ່ນມາເຊັກເບິ່ງສະໝອງເພິ່ນເນາະ. ກຳລັງມາຮອດມາເຖິງເລີຍນີ້ ໜ້າໂຮງບານເນາະ. ກຳລັງມາຮອດມາເຖິງ ກຳລັງມາຮອດ ມາ ໃຫ້ເພິ່ນມາກວດມາເບິ່ງທຸກຄົນເນາະ. ເພິ່ນກຳລັງເຂົ້າໄປກວດເບິ່ງເນາະ. ເອົ້າ ມາຖ້າລໍ ຖ້າລໍອີກ ຜົນກວດອີກເນາະ ຄົນ ມາລໍຜົນກວດອີກບາດນີ້. ຢູ່ນີ້ກວດບໍ່ໄດ້ເນາະ ບໍ່ໄດ້ນະ ເພິ່ນຊິພາຂຶ້ນໄປກວດຢູ່ສະຫວັນ. ເອົາເມືອກັບໃຜລູກ ໄປເບິດເລີຍ ລອຍເມືອນຳເພິ່ນໄປແລ້ວ. ເພິ່ນຊິພາເຮົາໄປກວດຢູ່ສະຫວັນ ເພິ່ນຍັງໄປເຂົ້າຫ້ອງນ້ຳຢູ່. ຢ້ານທ່ານໝໍເພິ່ນນີ້. ຊິຂຶ້ນໄປກວດຢູ່ສະຫວັນບາດນີ້ເນາະ. ໄປ ຊິພາໄປທ່ຽວສະຫວັນບາດນີ້. ໂຍ່ ເອົາ ທ່ຽວໄດໂນເສົາໃຫຍ່ລະ ໄປທ່ຽວສະຫວັນ. ໄປ ຊິໄປກວດຢູ່ສະຫວັນພຸ້ນລະ. ຢູ່ນີ້ເພິ່ນວ່າບໍ່ມີບ່ອນກວດ ໝໍເພິ່ນພາໄປກວດຢູ່ສະຫວັນເນາະ. ໄປ ພາໄປເບິ່ງນຳກັນວ່າຊິເປັນຈັ່ງໃດ. ມາຮອດຄລີນິກຮຽບຮ້ອຍ ຮອດຄລີນິກຮຽບຮ້ອຍ ມາຮອດຄລີນິກຢູ່ສະຫວັນເນາະ. ຢູ່ປາກຊ່ອງບໍ່ມີແນວເຊັກສະໝອງເນາະ ເລີຍເຂົ້າໄປ ເລີຍເພິ່ນມາ ພາມາເຂົ້າເຊັກຢູ່ໂຮງໝໍສະຫວັນເນາະ. ຢູ່ປາກຊ່ອງບໍ່ມີ ເພິ່ນເລີຍເຂົ້າເຊັກຢູ່ພຸ້ນເນາະ. ມາລຸ້ນນຳກັນເນາະທຸກຄົນ. ຖ້າຟັງຜົນກວດເພິ່ນເນາະ ເພາະວ່າເຮົາໄດ້ມາກວດຢູ່ສະຫວັນເນາະ ເພິ່ນພາເຮົາມາກວດຢູ່ສະຫວັນ ພາພໍ່ໃຫຍ່ນີມາກວດ ຖ້າຟັງຜົນກວດເນາະ ວ່າຊິເປັນຈັ່ງໃດ. ມີໂອກາດພາພີ່ອ້າຍມາຫາໝໍຢູ່ສະຫວັນເນາະ ແລ້ວກໍເລີຍໄດ້ມາທ່ຽວ ໄດ້ມາຊົມໄດໂນເສົາເນາະທຸກຄົນເນາະ. ນີ້ມາເບິ່ງນຳກັນ ເພິ່ນກຳລັງສ້າງໃໝ່ເນາະທຸກຄົນ ລົດລາງກໍຫຼາຍ. ນີ້ຄືເມືອງສະຫວັນເນາະ ໄດໂນເສົາໃຫຍ່ທຸກຄົນ. ນີ້ຄືເມືອງສະຫວັນ ມີໂອກາດກໍໄດ້ມາທ່ຽວສະຫວັນເລີຍເນາະ ໃຫ້ທຸກຄົນໄດ້ເບິ່ງໄດ້ຊົມນຳກັນເນາະທຸກຄົນເນາະ. ມີແຕ່ຖ້າລໍຜົນກວດເນາະ ວ່າຜົນກວດພີ່ອ້າຍຊິເປັນຈັ່ງໃດເນາະທຸກຄົນເນາະ.